ເອົາ ຄືວ່າມາຮອດປັດຈຸບັນ ເຮົາມາຮອດ ມາເຖິງສະຖານທີ່ທະນາຄານການຄ້າ ແລະ ຕ່າງປະເທດ ຄືວ່າມາຮອດເຖິງແລ້ວ ຕໍ່ໄປ ທາງເອັຟຊີຕິດຕາມ. ສະບາຍດີເດີ ຈະເລີນພອນທ່ານຜູ້ຊົມທັງຫຼາຍທີ່ເຂົ້າມາສະດັບຮັບຊົມຄລິບຂອງອາດຕະມາ. ຖືວ່າມື້ນີ້ທາງອາດຕະມາພ້ອມທັງພະອາຈານແສງ. ເອົາ ສະບາຍດີ ຖືວ່າທາງພວກຄູບາຊິກຽມໄປຮັບເງິນ ຍາດໂຍມເພິ່ນໄດ້ໂອນມາແຕ່ USA ຫຼືວ່າສະຫະລັດອາເມລິກາ ຖືວ່າໄດ້ເຫັນຜົນງານຈົວນ້ອຍໄດ້ມີການບັນຍາຍທຳ ວ່າເພິ່ນໄດ້ໂອນ 150 ໂດລາ ແລະ ຊິປ່ຽນເປັນເງິນກີບລາວເຮົາຊິໄດ້ເທົ່າໃດ. ຖືວ່າມື້ນີ້ທາງພວກຄູບາຊິໄດ້ໄປທະນາຄານການຄ້າ ແລະ ຕ່າງປະເທດ ໄດ້ຕິດຕາມໄປເລີຍເດີ. ຕາມກັນເລີຍເດີ ຖືວ່າໄດ້ຍ່າງໄປ ຖືວ່າໃກ້ໆຈາກວັດໄປຫາທະນາຄານ ແມ່ນຈະໃຊ້ເວລາ 5 ນາທີ. ຊິບໍ່ໄດ້ເນາະ ເຮົາບໍ່ແມ່ນຊິຄົນທາງອື່ນເນາະ. ເຂົາກໍຮູ້ວ່າຢືນຢັນເຮົາຢູ່ກັບນີ້. ເອົາ ຖືວ່າມາຮອດປັດຈຸບັນ ມາຮອດ ມາເຖິງສະຖານທີ່ທະນາຄານການຄ້າ ແລະ ຕ່າງປະເທດ ເພື່ອມາຮອດເຖິງແລ້ວ ຕໍ່ໄປ ທາງ ຈະເກັບຜູ້ດຽວ. ຕອນນີ້ກຳລັງຊິຂຶ້ນເອົາເງິນຢູທູບເດີ ຊອກວ່າອາຈານແສງສຸລິນ. ຖືວ່າຕອນນີ້ຍັງອັນນັ້ນເນາະ ເອກະສານບໍ່ທັນໄດ້ຄົບ ກໍເລີຍປະກອບຍັງບໍ່ທັນໄດ້ ໄດ້ລໍຖ້າໃຫ້ທາງອາຈານເພິ່ນໄດ້ມາສົ່ງປຶ້ມສຳມະໂນຄົວ ຖືວ່າຍັງລໍຖ້ານະ. ບໍ່ ເພາະວ່າເຂົາກັອບປີ້ເດ້. ຖືວ່າຕອນນີ້ກຳລັງລໍຖ້າສຳມະໂນເດີ ຖືວ່າບັນຫາໃນການຖອນເງິນ ບໍ່ມີສຳມະໂນເອົາມາວ່າຊີ້. ສະນັ້ນ ຖ້າຜູ້ໃດຢາກມາຖອນເງິນທີ່ເຂົາເຈົ້າໂອນມາແຕ່ຕ່າງປະເທດ ແມ່ນໃຫ້ຖືເອກະສານມາໃຫ້ຄົບເດີ. ຖືວ່າຕອນນີ້ເດີ ฉันมาทำอะไรที่นี่ ฉันมาทำอะไรที่นี่ ຖືວ່າມາເອົາເງິນ ທີ່ທີ່ເທີກັບ ທາງສັດທາຍາດໂຍມເພິ່ນໄດ້ໂອນມາແຕ່ສະຫະລັດ ກໍເລີຍມື້ນີ້ຕິດຂັດໜ້ອຍໜຶ່ງ ເອກະສານບໍ່ທັນໄດ້ພຽງພໍ ກໍເລີຍຍັງລໍຖ້າຢູ່ ທາງເຈົ້ານ້ອຍເພິ່ນຊິມາສົ່ງ. ໃຄແນ່ວັດຢູ່ທີ່ໃກ້ໆ ຢູ່ກັບບ້ານເຮົາເອງ ຖືວ່າຫຼັກໆ ກ່ອນຊິເຂົ້າທະນາຄານ ຕ້ອງເອກະສານໃຫ້ຄົບຊຸດເດີ. ວ່າຈະເປັນສຳມະໂນຄົວ ເປັນບັດປະຈຳໂຕບໍ່ ເພື່ອໃຫ້ທາງພະນັກງານທະນາຄານເພິ່ນໄດ້ກັອບປີ້ເອກະສານຂອງເຮົາ ເພື່ອເປັນການຢືນຢັນຕົວຕົນຂອງເຮົາເດີ. ຖືວ່າຕອນນີ້ມາຮອດຈອດເຖິງແລ້ວເດີ ທາງເອກະສານ ມີຮູ້ຢູ່ບໍ່ຫັ້ນນະ? ວ່າແຕ່ເກືອບຕົກແຕກ. ນີ້ ຖືວ່າເອກະສານວັດເດີ ເປັນສຳມະໂນຄົວ. ນີ້ໆ ຖືວ່າຂຶ້ນໄປທີ່ຮອບສອງເດີ ວ່າຈະໄດ້ຂຶ້ນຮອບສອງເດີ. ຂຶ້ນຕໍ່ຢູ່ຊັ້ນສອງ ເມື່ອກີ້ນີ້ເອກະສານບໍ່ພໍ. ລົມເບິດ. ຖືວ່າສຳເລັດເປັນທີ່ຮຽບຮ້ອຍ ໄດ້ເບີກເງິນຈາກສະຫະລັດເພິ່ນເດີ ເພິ່ນໄດ້ໂອນມາ. ກໍຄືວ່າເຮົາໄດ້ມາຮັບເງິນ ເຂົາໂອນມາແຕ່ສະຫະລັດອາເມລິກາ ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ. ຖືວ່າທາງເຂົາເຈົ້າໂອນແມ່ນ 150 ໂດລາ ຖືວ່າປ່ຽນເປັນເງິນລາວ ຖືວ່າໄດ້ 3,214,000 ກີບ. ອັນນີ້ແມ່ນປັດໄຈທີ່ໄດ້ຈາກແມ່ອອກວັນໄຊເພິ່ນເດີ ພໍ່ອອກບຸນມີ ແລະ ພ້ອມດ້ວຍຄອບຄົວເພິ່ນໄດ້ໂອນໂມທະນາ ແລະ ສົ່ງເສີມການສຶກສາໃຫ້ສາມະເນນຢູ່ທີ່ວັດບ້ານມິດສຳພັນ. ເມືອງສະໜາມໄຊ ແລະ ທາງຄະນະອາດຕະມາຂໍຂອບໃຈນຳກຳລັງໃຈຄອບຄົວ ແລະ ຜູ້ອອກຄົນມີ ທີ່ໄດ້ຮ່ວມປັດໄຈມາຖວາຍ ຫຼືວ່າມາໂອນ ມາຮອດປະເທດລາວເຮົາ. ຂໍໃຫ້ເຈົ້າພາບເຈົ້າສັດທາ ມີຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບ, ຫາເງິນຂໍໃຫ້ໄດ້ເງິນ, ຫາຄຳຂໍໃຫ້ໄດ້ຄຳ, ທານໄປແລ້ວຢ່າບົກເປັນຫາດ, ທານໄປແລ້ວຢ່າຂາດເຂີນຫວ່າງເດີ ແມ່ອອກວັນໄຊເດີ. ໃຫ້ຢູ່ດີມີແຮງ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນດ້ວຍເທີ້ນ. ສາທຸ. ຖືວ່າຕອນນີ້ໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວເດີ ທາງສັດທາຍາດໂຍມຜູ້ທີ່ໂອນມາແຕ່ USA ຖືວ່າສະຫະລັດອາເມລິກາ. ຖືວ່າຕອນນີ້ທາງອາດຕະມາພ້ອມທາງພະອາຈານແສງເພິ່ນໄດ້ກັບວັດຄືເກົ່າ ຢູ່ໝ່ອງເກົ່າໝ່ອງເດີມ ເວລາເດີມ. ເບິ່ງໄລຍະທາງທີ່ຈະກັບແຕ່ທະນາຄານຮອດວັດບ້ານເຮົາ ຈະໃຊ້ເວລາຈັກນາທີ ຕິດຕາມກັນຕອນຕໍ່ໄປເລີຍ. ຖືວ່າເສັ້ນທາງມາບ້ານເຮົາແຕ່ອັດຕະປື ເພິ່ນກະກຳລັງສ້າງເກືອບຊິສຳເລັດ. ອັນນີ້ກະຄືທາງເຂດຕົວເມືອງ ຢູ່ບ້ານມິດສຳພັນເອງ ເມືອງສະໜາມໄຊ ແຂວງອັດຕະປື. ຖືວ່າເສັ້ນທາງເປັນທາງຍາກ ໃນຂອບເຂດບ່ອນຈຸດພັກ ຫຼືວ່າບ່ອນຈຸດໂດຍສານ ເພິ່ນໄດ້ຈອດຮັບເອົາຄົນເພື່ອຈະໄປ ຫຼືວ່າລະຫວ່າງເມືອງສາມັກຄີໄຊກັບສະໜາມໄຊ ຫຼືວ່າແຕ່ສະໜາມໄຊຮອດແຂວງອັດຕະປືພຸ້ນແຫຼະ. ນີ້ກໍຄືເສັ້ນທາງເມືອ. ຮະ? ເບິດເບິດບໍ່? ຄືວ່າຊັ້ນ. ລົດເປັນຈັ່ງໃດເດ້ນະ? ເປັນຫຍັງນະ? ລົດເປັນຫຍັງ? ໂອ້ ຄິດວ່າລົດເພ. ຕິດຕາມຕອນຕໍ່ໄປ. ສຳລັບມື້ນີ້ແມ່ນໄດ້ຮຽນຮູ້ພະຍັນຊະນະກ່ອນ ທັນໄດ້ຮອດສະຫຼະ. ມື້ນີ້ຄືວ່າໄປຮັບເງິນ ໂອນເງິນແຕ່ຕ່າງປະເທດ ແຕ່ສະຫະລັດອາເມລິກາ ມາຮອດບ້ານເຮົາ. ແຕ່ວ່າຂັ້ນຕອນການຮັບເງິນ ອັນທີໜຶ່ງ ຄັນວ່າເປັນຄະລືຫັດ ຫຼືວ່າເປັນພໍ່ອອກແມ່ອອກ ແມ່ນໃຫ້ຖືປຶ້ມສຳມະໂນຄົວຂອງເຮືອນ ມາຢູ່ວັດ ຫຼືວ່າປຶ້ມບັດປະຈຳໂຕກໍໄດ້ເດີ ວ່າຢູ່ເຮືອນ. ນີ້ແມ່ນທາງຄູບາແມ່ນແບບໄປສອງເທື່ອພຸ້ນນະ ຈຶ່ງຮອດວັດ. ຄືວ່າຕົວໄປຕອນທາງທຳອິດແມ່ນຖືແຕ່ໂຕ ກໍເລີຍມາ ກໍເລີຍບໍ່ໄດ້. ຄິດວ່າຊິໄດ້ງ່າຍໆ ມັນເປັນໄປບໍ່ໄດ້ເດີ. ທຸກສິ່ງທຸກຢ່າງມັນບໍ່ໄດ້ງ່າຍໆ ຕ້ອງມີເອກະສານຄົບ ແລະ ຂໍ້ມູນການຢືນຢັນຕົວຕົນ ເພື່ອສົມບູນ ເຂົາຈຶ່ງສາມາດເອົາເງິນເອົາອອກໃຫ້ເຮົາໄດ້. ສະນັ້ນແຫຼະ ຖ້າວ່າຂໍ້ມູນ ຫຼືວ່າເອກະສານບໍ່ຄົບຖ້ວນ ເຂົາເຈົ້າບໍ່ກ້າສ່ຽງ ເພາະວ່າເຂົາ ເພິ່ນວ່າເຂົາຮັກສາຈັນຍາບັນຂອງພະນັກງານເຂົາເຈົ້າຄືກັນ. ສະນັ້ນແຫຼະ ຄືວ່າຮອດວັດຮອດວາເປັນທີ່ຮຽບຮ້ອຍແລ້ວ. ສະນັ້ນແຫຼະ ນິມົນທາງມືກ້ອງຣີວິວໃນເດີ່ນວັດ ມີອີ່ຫຍັງ ເປັນ ຕາເບິ່ງແດ່ ນິມົນ. ຖືວ່າມາຮອດວັດເປັນທີ່ຮຽບຮ້ອຍແລ້ວ ຖືວ່າຫຍຸ້ງຍາກພໍສົມຄວນເດີ ໃນການຖອນເງິນ ຖ້າເຮົາບໍ່ກຽມພ້ອມ ກໍຄືປະເພດເອກະສານຕ່າງໆ ເພື່ອປະກອບໃນການຢືນຢັນຕົວຕົນຂອງເຮົາ ທາງທະນາຄານເພິ່ນກໍບໍ່ໄດ້ເປີດໃຫ້ເຮົາງ່າຍໆ ທຳອິດກໍລອງໄປກ່ອນ ເລີຍບໍ່ໄດ້ເອົາສຳມະໂນຄົວໄປນຳ ເລີຍພົບຄວາມຫຍຸ້ງຍາກ ຈະໄດ້ໄປສອງເທື່ອ ກ່ອນຊິໄດ້ເບີກເງິນ ຫຼືວ່າໄດ້ຮັບເງິນທີ່ທາງສັດທາເພິ່ນໄດ້ໂອໂປໂມທະນາ ຊ່ອຍສ້າງຊ່ອຍສາວັດວາອາຮາມ ຫຼືວ່າໄດ້ເປັນກຳລັງໃຈໃຫ້ຊົ່ວນ້ອຍເພິ່ນໄດ້ສຶກສາຮຽນຮູ້ ຫຼືວ່າວັດບ້ານເຮົາຈະມີແມ່ຂາວມາບວດຈຳສິນໃນໄລຍະສັ້ນ ຫຼືວ່າໄລຍະ 7 ວັນ. ວັດບ້ານເຮົາຈະມີໂຮງຮຽນຊັ້ນ ມ.ຕົ້ນ ຮຽນແຕ່ ມ.1 ຮອດ ມ.4 ຕາມຄວາມເປັນຈິງວ່າຊິໄດ້ມີນັກຮຽນຫ້ອງ ມ.4 ຫຼືບໍ່. ຖືວ່າໂຮງຮຽນເຮົາຈົບງາມເດີ ຢູ່ທີ່ວັດບ້ານມິດສຳພັນ ເມືອງສະໜາມໄຊ ຫຼືວ່າໂຮງຮຽນ ມຕ ສົງມິດສຳພັນ ເມືອງສະໜາມໄຊ ແຂວງອັດຕະປື. ຈະໄດ້ຣີວິວຮອບໆບໍລິເວນວັດວາອາຮາມ ຫຼືວ່າກຸຕິ ເພິ່ນກຳລັງກໍ່ສ້າງເກືອບເຄິ່ງໜຶ່ງແລ້ວ. ປັດຈຸບັນນີ້ເພິ່ນໄດ້ຕໍ່ເທຄານອົກໄກ່ເພື່ອຈະເຮັດຫຼັງຄາ ແຕ່ວ່າມີທັງພະສົງສາມະເນນໄດ້ຊ່ອຍ ທັງອາຈານລູເພິ່ນໄດ້ມາເຮັດຫຼັງຄາ. ບາງຄັ້ງກໍເອົາແຮງງານ ທາງຄູບາອາຈານ ຫຼືວ່າຈົວເນນມາແຕ່ວັດຫຼວງ ເພື່ອມາເຮັດກຸຕິຫຼັງນີ້ ເພື່ອເປັນບ່ອນທີ່ພັກທີ່ເຊົາໃຫ້ພະສົງສາມະເນນ ເພື່ອບໍ່ໃຫ້ຫຍຸ້ງຍາກລຳບາກ ໄດ້ສ້າງກຸຕິຫຼັງໃໝ່ ເພາະວ່າມີໂຮງຮຽນແລ້ວຈະມີທັງສາມະເນນຫຼາຍອົງ ມາບວດມາຮຽນມາສຶກສາຮຽນຮູ້ ເພາະວ່າທາງດ້ານທຳມະວິໄນ ຫຼືວ່າທາງໂລກ ຄືໂຮງຮຽນຂອງເຮົາຈະໄດ້ເປີດທັງສົງ ແລ້ວກະທາງ ຜອ ເພິ່ນໄດ້ມາຮຽນນຳ ສາມາດມາຮຽນນຳໄດ້. ບ້ານໃກ້ຊິດມິດໃກ້ຄຽງກໍສາມາດ ຫຼືວ່າຜູ້ໃດທີ່ຈົບ ປ.5 ຊິຕໍ່ ມ.1 ອາດຊິວ່າ ມ.2 ມ.3 ກໍສາມາດມາຮຽນໄດ້ເດີ. ຖືວ່າທາງຄລິບຂອງອາດຕະມາຈະໄດ້ເບິດພຽງສ່ຳນີ້ ຈະໄດ້ຣີວິວຜ່ານໆ ເພື່ອໃຫ້ທາງສັດທາອອກຕົນຍາດໂຍມໄດ້ຮັບຮູ້ຮັບຊາບ. ທາງເຈົ້າເນນເພິ່ນກະໄດ້ຮ່ອນແຮ່ຮ່ອນຊາຍເພື່ອໂບກ ສ່ວນໃດສ່ວນໜຶ່ງທີ່ຍັງບໍ່ທັນແລ້ວໃນວັດເຮົາໃນການກໍ່ສ້າງ ແຕ່ວ່າຍັງບໍ່ທັນໄດ້ແລ້ວເທື່ອເດີ. ຖ້າສັດທາຍາດໂຍມຜູ້ໃດທີ່ຢາກມາຊ່ວຍໂອໂປໂມທະນາ ກໍສາມາດມາຮ່ວມໂອໂປໂມທະນາໄດ້ ສ້າງສາວັດວາອາຮາມ.